ເຄເນາະ ສະບາຍດີເນາະ ມື້ນີ້ທຸກຄົນ. ດຽວເຮົາຈະພາທຸກຄົນເຂົ້າໄປເບິ່ງຕະຫຼາດຫຼັກ 14 ເນາະ. ມື້ນີ້ເຮົາກະມາແຕ່ບ້ານຂອງອ້າຍຂຽວເນາະ ເຮົາກະໄດ້ແວ່ເຂົ້າຫຼັກ 14 ເຮົາຈະມາເບິ່ງວ່າໃນຫຼັກ 14 ນີ້ ເຮົາມີຫຍັງຂາຍແດ່ ເຮົາຈະພາທຸກຄົນເຂົ້າໄປເບິ່ງເນາະ. ຕອນນີ້ເຮົາກໍຂັບລົດເຂົ້າໄປທຸກຄົນ. ສຳລັບຢູ່ຕະຫຼາດຫຼັກ 14 ນີ້ແມ່ນມີຄວາມຄຶກຄື້ນເນາະ ຄົນຫຼາຍ ເຂົາເຈົ້າມາຊື້ເຄື່ອງຕອນແລງ ຮູ້ສຶກວ່າຄົນຫຼາຍທຸກຄົນ. ໂອເຄ ເຮົາຈະພາທຸກຄົນເຂົ້າໄປເບິ່ງເນາະ. ຕອນນີ້ເຮົາກະຈອດລົດເນາະ ຄ່າຝາກລົດຢູ່ນີ້ກະປະມານຢູ່ 3000 ນະທຸກຄົນ. ເລີຍ ຫຼັງຈາກນັ້ນເຮົາຈະແວ່ຫຼັກ 19 ຫຼັກ 9 ໂອເຄ. ນີ້ເຮົາກະເຂົ້າໄປເບິ່ງເນາະ ວ່າມີຫຍັງແດ່. ເຮົາກະບໍ່ ໂອເຄ ຕອນນີ້ເຮົາກະຮູ້ສຶກເມື່ອຍໆແດ່ເນາະທຸກຄົນ ເພາະວ່າເຮົາເດີນທາງປະມານຫຼາຍຊົ່ວໂມງເຕີບມື້ນີ້ ໝົດມື້ເນາະ ໃນການໄປເລາະພັກຜ່ອນຂອງເຮົາ. ນີ້ເຮົາກະແວ່ມາຖ່າຍຄລິບຢູ່ຫຼັກ 14 ນີ້. ຕອນນີ້ເຮົາກະຈ່າຍຄ່າປີ້ລົດ ເຮົາຈະພາທຸກຄົນມາເລາະເນາະ ຫາຊື້ຂອງກິນເນາະທຸກຄົນ ແຖວນີ້. ສຳລັບສ່ວນຕົວກະຮູ້ສຶກວ່າແຖວຫຼັກ 14 ນີ້ ຮູ້ສຶກວ່າຄົນຫຼາຍໜາແໜ້ນເນາະ. ແລ້ວເຮົາຈະມາເບິ່ງເນາະທຸກຄົນ ເຂົາເຈົ້າກະມີຫຼາຍສິ່ງຫຼາຍຢ່າງຂາຍຢູ່ ມີຮ້ານເຄື່ອງ ຮ້ານໂທລະສັບ ມີຮ້ານຂາຍເຄື່ອງຫຼາຍໆຢ່າງ. ໂອເຄ ເຮົາກະເດີນທາງໄປເນາະທຸກຄົນ. ຕອນນີ້ເຮົາກະຈະໄປເບິ່ງວ່າມີຫຍັງແດ່ໃຫ້ເຮົາກິນໄດ້ເນາະທຸກຄົນ. ເຮົາຈະໄປຫາຊື້ ບັງເອີນວ່າຂຽວລາວກະໄດ້ພໍ້ພີ່ນ້ອງຂອງລາວເນາະ ເອື້ອຍລາວມາຊື້ຂອງກິນ ບໍ່ຮູ້ວ່າລາວຊື້ຫຍັງເນາະ. ເຮົາກະຍ່າງຊິວໆເນາະ. ດຽວຈະພາທຸກຄົນໄປເບິ່ງເນາະວ່າເຂົາມີຫຍັງແດ່ ມີແນວກິນບໍ່ເອີຍ. ຕອນນີ້ເຮົາກະເຫັນແມ່ຄ້າເນາະ ຄົນງາມ ຂາຍສຽບເອັນທຸກຄົນ. ວ້າວ ແມ່ຄ້າຄົນງາມເນາະ ລາວຂາຍສຽບເອັນ ລາວກະແນະນຳເມນູຂອງລາວ ແລະໃຫ້ເຮົາໄດ້ລອງຊິມເນາະທຸກຄົນ. ເຮົາກະໄດ້ຊື້ຊ່ອຍລາວປະມານສອງໄມ້. ວ້າວ ອັນນີ້ລາວກະວ່າໄມ້ໜຶ່ງປະມານ 10000 ເນາະ ລາວກະໃຫ້ເຮົາຊິມເນາະທຸກຄົນ. ແລ້ວເຮົາກະໄດ້ຊິມ ແລ້ວກະຫຍອກແມ່ຄ້າໜ້ອຍໜຶ່ງ. ວ້າວ ເຫັນແມ່ຄ້າງາມບໍ່ໄດ້ເນາະ. ໂອເຄ ເຮົາກະເລາະຕໍ່ເນາະທຸກຄົນ ຫາເຄື່ອງກິນ. ແລ້ວເຮົາກະໄດ້ໄປພໍ້ກັບຄົນບ້ານຫຼັກ 30 ເນາະ ຫຼັກ 29 ເປັນແມ່ຂອງອາໂລນ ເຮົາກະໄດ້ລົມກັນເນາະກັບພໍ່ລາວໜ້ອຍໜຶ່ງ ກັບຂຽວ ໃຊ້ເວລານຳລາວດົນເຕີບເນາະ ຈະລົມກັນ ເພາະວ່າລາວກະມາຊື້ເຄື່ອງເນາະທຸກຄົນ. ຕອນນີ້ເຮົາກະເອີ້ນວ່າໂອ້ລົມກັນ ຄຸຍກັນໜ້ອຍໜຶ່ງ. ໂອເຄ ແລ້ວເຮົາຈະພາທຸກຄົນໄປເບິ່ງເນາະວ່າມັນມີຫຍັງແດ່ໃນຕະຫຼາດຫຼັກ 14 ເພາະວ່າປົກກະຕິແລ້ວມີສັດປ່າເນາະ ບາງປະເພດເຂົາເອົາມາຂາຍ ໂດຍສະເພາະແມ່ນແລ່ນເບີຍ ກະຮອກ ປາເບີຍ ແນວນັ້ນເນາະ. ເຮົາຈະມາເບິ່ງວ່າມື້ນີ້ມີຫຼືບໍ່ ຖ້າມີເຮົາຈະຊື້ມາຝາກໃຫ້ທຸກຄົນເນາະ ໃຫ້ໄດ້ກິນນຳກັນ. ວ້າວ ມື້ນີ້ກະຖືວ່າມີຄວາມຕື່ນເຕັ້ນຫຼາຍ ວ່າເຮົາຈະໄປເລາະເບິ່ງຕະຫຼາດເນາະ ຫຼາຍສິ່ງຫຼາຍຢ່າງ ມັນກະ ເຂົາເຈົ້າເອົາມາຂາຍເນາະຢູ່ນີ້. ນີ້ແຫຼະເນາະ ຊີວິດຂອງເຮົາເນາະທຸກຄົນ ແຕ່ລະມື້ຖ່າຍຄລິບໄປວັນໆ ຈັ່ງຊີ້ ເຮົາກະຖ່າຍເດັກນ້ອຍຫຼາຍໆຄົນເນາະຢູ່ນີ້ເນາະ ເຂົາເຈົ້າກະມາຊື້ເຄື່ອງແລ້ວກະ ອັນນີ້ໝາກແຕງຖົງໜຶ່ງ 10000 20000 ທຸກຄົນ ກັບໝາກເຂືອ ລາວຂາຍຖືກແຮງແມ່ນ ເຮົາກະ ຖ່າຍທຸກຄົນໃຫ້ເຫັນບັນຍາກາດໝາກມ່ວງງາມໆ ແຊບໆ ທຸກຄົນ. ແລ້ວກະຮູ້ສຶກວ່າຄຶກຄື້ນເນາະ ຕະຫຼາດຫຼັກ 14 ຄົນມາຊື້ເຄື່ອງຫຼາຍ. ນີ້ມີສາວເສື້ອຂາວ. ໂອ້ ອັນນີ້ເຮົາກະ ບັນຍາກາດຍາມແລງເນາະທຸກຄົນ. ຕອນທີ່ເຮົາໄປນີ້ປະມານຢູ່ 4 ຫຼື 5 ໂມງນີ້ແຫຼະທຸກຄົນ ເຂົາເຈົ້າກໍມາຊື້ເຄື່ອງເນາະ. ນີ້ກະຖືວ່າມ່ວນຫຼາຍ ໄດ້ເຂົ້າມາຕະຫຼາດຫຼັກ 14 ແລ້ວຈະໄດ້ເກັບບັນຍາກາດຢູ່ໃນຕະຫຼາດໃຫ້ທຸກຄົນໄດ້ເຫັນນຳກັນເນາະ. ເຮົາຈະມາຊື້ເຄື່ອງນຳກັນ. ໂອເຄທຸກຄົນ ອັນນີ້ເຮົາກະຮູ້ສຶກເມື່ອຍແດ່ເນາະ ໃນການເດີນທາງ. ໂອເຄທຸກຄົນເນາະ ດຽວຈະມາເບິ່ງເນາະ ອີກຕໍ່ໄປໃນການເລາະຕະຫຼາດຂອງເຮົາ. ເຮົາຈະໄປຕໍ່ເນາະ. ມີໝາກແຕງເປັນຖົງໜຶ່ງ 20 ພັນທຸກຄົນ ຖືກແຮງ ແມ່ລາວຂາຍ. ໄປ ບໍ່ຕະຂຽວ ເລາະຕໍ່. ໄຂ່ເປັດ ມີຜັກບຸ້ງນະຄັບທ່ານຜູ້ຊົມ. ແມ່ນ ໂອ້ ມາເບິ່ງເນາະ. ໂອ້ ເຜືອກ ໂດຍ ໂດຍ ແມ່ ລາວວ່າຊື້ໝາກພິກ ວ່າຊິຊ່ອຍໃນຜັກບຸ້ງ ກິນກັບຕຳບັກຫຸ່ງ. ໂອ້ ທຸກຄົນ ຄຶກຄື້ນຫຼາຍເນາະ ຕະຫຼາດຫຼັກ 14 ຮູ້ສຶກວ່າຄຶກຄື້ນແຮງ. ໄກ່ບ້ານ ຫຼື ໄກ່ປ່າບໍ່ໄດ້ ມີບໍ່ໄກ່ປ່າ? ຄົນຫຼາຍເນາະທຸກຄົນຕອນນີ້. ດຽວເຮົາຈະມາເບິ່ງວ່າເຂົາມີ ບໍ່ຕະຂຽວ ປົກກະຕິມີເຂົາຂາຍສັດປ່າຫຍັງມາ ແບບນັ້ນ ໄປບໍ່? ໄປເບິ່ງ. ໂອເຄເນາະທຸກຄົນ ດຽວເຮົາຈະພາທຸກຄົນໄປເບິ່ງເນາະ ສັດປ່າເນາະ ໃນການທີ່ເຂົາເຈົ້າເອົາມາຂາຍຢູ່ຕະຫຼາດຫຼັກ 14. ຖ້າເອີ້ນວ່າຊາວບ້ານເຂົາຫາມາໄດ້ ເຂົາກະຈະເອົາມາຂາຍຢູ່ຕະຫຼາດເນາະ ໂດຍສະເພາະແມ່ນງູສິງ ຫຼືວ່າພວກແລນເບີຍ ສັດປ່າແຖວນັ້ນເນາະ ທີ່ຊາວບ້ານເຂົາເຈົ້າໄປຫາ. ເຮົາກະມາເບິ່ງເຂົ້າໂພດເນາະທຸກຄົນ. ເຮົາກະໄດ້ຜ່ານໜ້າຮ້ານຂອງແມ່ຄ້າ ລາວຂາຍເຂົ້າໂພດ ລາວຂາຍຖືກແຮງທຸກຄົນ. ລາວຂາຍຖົງໜຶ່ງລະ 10 ພັນເນາະ ຖົງໜຶ່ງມີສອງໜ່ວຍເນາະທຸກຄົນ. ເຮົາກະຖາມວ່າເຂົ້າໂພດໂຕຈີນີ້ລາຄາໜ່ວຍໜຶ່ງເທົ່າໃດ? ລາວຂາຍໜ່ວຍໜຶ່ງ 8 ພັນເນາະທຸກຄົນ. ແຕ່ວ່າໂຕຕົ້ມນີ້ໜ່ວຍໜຶ່ງ 5 ພັນ. ເຮົາກະໄດ້ຖາມວ່າເປັນຫຍັງມັນຄືຕ່າງກັນເນາະລາຄາ? ລາວກະບອກວ່າປີ້ງມັນໃຊ້ ເອີ້ນວ່າເຮົາໄດ້ປິ່ນແລ້ວກະມັນຍາກເນາະ ຊ້ຳຊິສຸກ. ຕົ້ມນີ້ເຮົາຕົ້ມແບບວ່າດຽວໃນໝໍ້ເລີຍ ແລ້ວກະມີແຕ່ຖ້າເອົາມັນສຸກແລ້ວກະປຸງເນາະ. ແຕ່ວ່າລາວວ່າປີ້ງນີ້ມັນຕ້ອງຖືກຄວາມຮ້ອນຫຍັງເນາະ ຖືກໄຟ ລາວກະເລີຍວ່າມັນແພງເນາະ. ເຮົາກະຊື້ຊ່ອຍລາວເນາະ ປະມານສອງຖົງເນາະ. ຫຼັງຈາກນັ້ນເຮົາກະຈະພາທຸກຄົນໄປເບິ່ງເນາະ ອັນນັ້ນ ວ່າມື້ນີ້ເຂົາຈະມີງູເບີຍມາຂາຍ ຫຼືວ່າແລນບໍ່. ດຽວເຮົາຈະພາທຸກຄົນໄປເບິ່ງເນາະ ວ່າມັນມີຫຼືບໍ່. ເພາະວ່າແຕ່ລະເທື່ອທີ່ເຮົາມາ ເຮົາຈະເຫັນເນາະ ແຕ່ວ່າມື້ນີ້ບໍ່ຮູ້ວ່າມັນຈະມີ. ໂອ້ ທຸກຄົນ ມີທຸກຄົນ. ນີ້ ດຽວຈະຖ່າຍທຸກຄົນໄດ້ເຫັນເນາະ ໂຕແລນເນາະທຸກຄົນ. ນີ້ລາວຂາຍໂຕໜຶ່ງລະເກືອບ 500,000 ບາດເນາະທຸກຄົນ. ໂອ້ ເທົ່າໃດເນາະ ໂອ້ ແພງຂະໜາດເນາະທຸກຄົນ. ເຮົາກະເລີຍບໍ່ມີໃຜກິນເນາະ ເຮົາກະບໍ່ໄດ້ຊື້ເນາະທຸກຄົນ. ເຮົາກະເດີນທາງຕໍ່ເລີຍ ເດີນທາງຕໍ່ ເຮົາກະເຫັນເນາະ ແມ່ຄ້າລາວຂາຍຫຼາຍຢ່າງ ໂດຍສະເພາະແມ່ນຊີ້ນໝູປ່າ ແລ້ວກະຟາງເບີຍ ທີ່ຊາວບ້ານເຂົາເຈົ້າຫາມາໄດ້ໄປລ່າຢູ່ປ່າ ແລ້ວກະມາຂາຍຢູ່ນີ້ເນາະ. ເຂົາກະຍັງທຳມາຫາກິນແບບ ເອີ້ນວ່າ ຖືວ່າ ຫາໃນປ່າຍັງມີເນາະ ໂດຍສະເພາະນີ້ມີກະຮອກ ໂອ້ ທຸກຄົນ ເຮົາເຫັນກະຮອກ ແລ້ວກະຊິແມ່ນກວາງບໍ່ເອີຍ ໂອ້ ຄ່າງຫຍັງເນາະ ເຮົາກະບໍ່ຮູ້ເນາະ ສັດປ່າມັນມີຫຼາຍຢ່າງ ແລະ ເຮົາກະຍັງເຫັນໝາກໄມ້ຫຼາຍຊະນິດເນາະທຸກຄົນ ທີ່ເຂົາເຈົ້າເອົາມາຂາຍ ໂດຍສະເພາະແມ່ນໝາກໄມ້ປ່າ ໝາກແງວເບີ ຫຼາຍຢ່າງເນາະ ຢູ່ຕະຫຼາດຫຼັກ 14. ໂອເຄທຸກຄົນ ດຽວອັນນີ້ກະເປັນບັນຍາກາດຢູ່ຕະຫຼາດຫຼັກ 14 ເນາະ ຍາມແລງເຮົາກະໄດ້ແວ່ຫຼິ້ນ ນີ້ເຮົາກະໄດ້ເກັບພາບ ແລະ ວິດີໂອໃຫ້ທຸກທ່ານ ບໍ່ວ່າຈະເປັນ FC ແລະກະຜູ້ທີ່ຕິດຕາມເນາະ ຄລິບເຮົາ ທີ່ຕິດຕາມໃນຊ່ອງຂອງເຮົາ ອາດຈະເກັບບັນຍາກາດໃຫ້ທຸກຄົນໄດ້ເຫັນ. ນີ້ເປັນຕະຫຼາດຫຼັກ 14 ທຸກຄົນ. ໂອເຄ ສຸດທ້າຍນີ້ເຮົາກໍຂອບໃຈເນາະ ສຳລັບທ່ານຜູ້ຊົມ ທ່ານທີ່ຕິດຕາມທາງ YouTube Facebook ຂອງເຮົາເນາະ ເຮົາກໍຂອບໃຈຫຼາຍໆເນາະທຸກຄົນ. See you in the next video. Okay. God bless you everybody. ໂອເຄ ຂໍໃຫ້ທຸກຄົນໂຊກດີເນາະ ມີຄວາມສຸກໃນຊີວິດໃນປີໃໝ່ນີ້ເນາະທຸກຄົນ. ໂອເຄ ບາຍບາຍ. ໂອເຄ.